ຕຽງທອດເດ້ ແລ້ວແຕ່ເຈົ້າ ຕາມໃຈເຈົ້າ. ວ່າຕຳລາຍນັ້ນລາຍນີ້ເນາະ ຕ້ອງໄດ້ໃສ່. ດຽວໃຫ້ອັນ ອ້າຍກອງໄຊລອງເບິ່ງ ອ້າຍກອງໄຊ. ກອງໄຊສຸດດຳ ສັງມາງາມແທ້ນ້ອງຫຼ້າ. ຈືນໄຂ່. ເປັນຫຍັງແດ່ຄືຂຶ້ນສິວຊ່ວງນີ້ເນາະ? ເປັນຜູ້ຊ່ອຍໃນແຕ່ງກິນຂອງບ່າວຕຽງ ບ່າວຕຽງໃຊ້ປາກເຮັດຄື. ມັນມີຂາມັນແທ້. ມ.2 ແລ້ວ ເອົ້າ ຄືໃຫຍ່ແທ້ ຄົນສູງເນາະ ຄົນສູງເນາະ. ໂອເຄ ນີ້ພີ່ນ້ອງ ຈະມີແມ່ເພິ່ນກະຕຳໝາກແຕງນຳແມ່ເນາະ. ຕຳໝາກແຕງ. ອັນແມ່ນໝາກແຕງຢູ່ສວນເຮົານີ້ຫວາ? ໝາກໃຫຍ່ປານນີ້ເນາະ. ເຫັນລະເຫັນແຕ່ທາງເທິງກໍໝາກນ້ອຍໆ ທາງລຸ່ມເນາະ ທາງລຸ່ມມີໝາກໃຫຍ່ຢູ່. ໝາກຢູ່ລຸ່ມພຸ້ນໝາກໃຫຍ່. ນ້ອງໃສ່ຊຸດດຳ ສັງມາງາມແທ້ນ້ອງຫຼ້າ. ນ້ອງມີຊື່ວ່າວິວາ ລູກສາວຫຼ້າຂອງພໍ່ຫຍັງເກາະ? ຊຽງສີ. ຮະ? ຊຽງສີ. ຊຽງສີ. ຂອງພໍ່ຊຽງສີ. ເອົ້າ ອັນນີ້ເຮົາບໍ່ໄດ້ໄປຂາຍບໍ່? ໜ້າຈະເອົາໄປ. ບໍ່ສຸກ ບໍ່ມີຫຍັງແຫຼະ ຍົວະໃຫ້ນ້ອງວິວາຫົວ. ຫັ້ນລະບໍ່? ຄັນໜ້າລາວບູດໆ ລະຍົວະໃຫ້ຫົວໂລດ. ຈັກໜ້ອຍລາວຊິບໍ່ງາມ ຄັນລາວຍິ້ມແລ້ວລາວງາມ ລາວມີສະເໜ່. ສາວແກ້ວ. ສາວແກ້ວກໍຈະບໍ່ເຮັດຢາຢູ່ຫວຽດນາມນະ. ດຽວພີ່ນ້ອງ ຕອນນີ້ກໍຄືນ້ອງວິວາກຳລັງລ້າງຜັກຫອມເນາະ ວິວາເນາະ. ວິວາຊິເຮັດຫຍັງວິວາ? ຈືນໄຂ່ຫວາ? ເຮັດຈືນໄຂ່. ວິວາລອງຫຼຽວມາເບິ່ງ ລອງເຮັດຫຼຽວມາເບິ່ງ. ເອີຍ ຕາຍແລ້ວ ຕາຍແລ້ວ. ກຳລັງຊອມຜັກນັ້ນເອງ. ນ້ອງໃສ່ຊຸດດຳ ສັງມາງາມແທ້ນ້ອງຫຼ້າ ນ້ອງມີຊື່ວ່າວິວາ. ໃນເພງໃໝ່ເນາະ ແຕ່ງເພງໃໝ່ ແຕ່ງເພງໃຫ້ວິວາ. ອັນນີ້ນີ້ມັນເລີ່ມມັນອອກໜໍ່ບໍ່? ຕຳນີ້ອອກບໍ່? ເຫັນແລ້ວເນາະ ຕຳນີ້ເນາະ. ວິວາກໍມັກກິນຈືນໄຂ່ບໍ່? ວິວາ ຜັດໄຂ່ບໍ່? ມັກຢູ່ເນາະ. ມັກກິນຫຍັງ? ບໍ່ມັກຫຍັງ. ມັກກິນແຕ່ໝີ່. ໝີ່ກໍບໍ່ມັກ. ໝີ່ກໍບໍ່ມັກນະ. ເປັນຫຍັງແດ່ຄືຂຶ້ນສິວຊ່ວງນີ້ເນາະ? ເຫັນຊ່ວງບຸນຊ່ວງເຮືອຄືກັນເນາະ. ອາກາດເຢັນສົງໄສເນາະ. ສິວໜ້ອຍໜຶ່ງ ບໍ່ໄດ້ສິວຫຼາຍ. ນີ້ ນອນເດິກ. ຫຶ? ນອນເດິກ. ນອນເດິກ. ເອົ້າ ຄືບໍ່ນອນໄວ ມັນຈະບໍ່ຂຶ້ນ. ຫຼິ້ນໂທລະສັບວ່າເຈົ້າ ເບິ່ງບົດຮຽນເນາະ ເຮັດວຽກບ້ານ. ໄມ່ມີທາງ. ກຳລັງຫອມປ້ອມ ຫອມປ້ອມກໍຫຼາຍໜ້ອຍແລ້ວເນາະ ເຫັນຫຼາຍ. ຫຼາຍໃສ່ເບິດລະ. ເຫັນໜານບັກໃຫຍ່ໆ. ຕຳແຕງແຊບໄດ໋. 3 ນາທີຜ່ານໄປ. ບໍ່ສຸກ. ອ້າຍຕຽງຈືນໄຂ່. ອ້າຍຫວາ? ອ້າຍສຸກຕຳໝາກແຕງໄວ້. ວິວາເຮັດຫຍັງຊັ້ນ? ຖ້າກິນ. ໂອ້ຍ ເອົ້າ ອ້າຍຊິທອດໄຂ່ເບິດ. ບໍ່ສຸກ. ເຮີ້ຍ ໄດ້ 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 ໄປ ໄປ ດຽວສົ່ງຮ້ານແປັບດຽວ ແລ້ວລະຫວາ? ວິວາ ວິວາ ລາວແຕ່ງວຽກເດີ ວິວາເວົ້າແບບເກົ່າເດີ ແລ້ວນະ. ຍັງຢູ່. ອ້າຍສຸກ ອ້າຍສຸກ ລ້າງຜັກຊ່ວຍໜ້ອຍ ລ້າງນຳກັນ ລ້າງນຳກັນ ອໍ ຢູ່ມື່ນຕົກນີ້ ຊິແຕ່ງເລື່ອງອີກແມ່ນບໍ່? ແມ່ນ. ຕື່ນເຊົ້າມາລະແຕ່ງເລື່ອງ. ຕື່ນເຊົ້າມາຕ້ອງແຕ່ງເລື່ອງ. ວິວາບອກຈັ່ງໃດກໍ? ອ້າຍເຮັດຫຍັງກໍ? ອ້າຍຕຽງຈືນໄຂ່. ໂອ້ ອ້າຍສຸກຕຳໝາກແຕງ. ແມ່ນບໍ່? ນ້ອງວິວາເຮັດຫຍັງ? ຫາກິນ. ໂອ້ຍ ຄົນງາມ ເຂົາໃຫ້ນັ່ງຢູ່ອັນລ້າໆ ເຂົາຊິບໍ່ໃຫ້ເຮັດວຽກ ຈັກໜ້ອຍຄວາມງາມມັນຊິລົດລົງ. ໂອເຄບໍ່? ເພື່ອນ້ອງເພິ່ນຊິຕຽມໄປໂຮງຮຽນເດ້. ເນາະ. ໂອ້ ຊຸດດຳນີ້ກໍງາມວ່ະ. ນ້ອງໃສ່ຊຸດດຳ ຊ່າງມາງາມແທ້ນ້ອງຫຼ້າ. ນ້ອງມີຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ຫຍັງລະ? ພໍ່ພາມີ ສຽງສີ ແສງສີ ແສງສີ ພໍ່ພາມີລະ. ເອົາ ພໍ່ພາມີລະ ອັນແກ້ວອຸດອນນະ. ນ້ອງຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ສຽງສີ ແສງ ແສງ ແສງວະ ສີ ຄິດວ່າສຽງ. ດຽວຊິແຕ່ງ ເອົາ ຜູ້ໃດແຕ່ງເພງໃດ ແຕ່ງເພງໃຫ້ນ້ອງວິວາເດີ. ແຕ່ງໃຫ້ມ່ວນໆເດີ ເອົາແບບສາວໃສ່ຊຸດດຳ. ສາວເສື້ອດຳນີ້ແຫຼະ ບໍ່ໄດ້ໃສ່ສາວຊຸດດຳ. ສາວເສື້ອດຳ. ເອົາ ບ່າວສຸກເຮັດ ເອົາ ບ່າວສຸກເຮັດອັນນີ້ແລ້ວແຫຼະ ອ້າຍຊິເອົາໄປທອດ ອັນນີ້ເອົາມາທອດໃສ່ໄຂ່ແມ່ນບໍ່? ລ້າງໃຫ້ອ້າຍສາກ່ອນ. ບໍ່ຍາກ ອ້າຍຊິທອດເອງ ອ້າຍຊິບອກໃຫ້ວິທີທອດ. ອັນນ່າ ໜຶ່ງ ນ້ອງຕ້ອງລ້າງຜັກ ແລ້ວກໍທັບໄຂ່ເນາະ ທັບໄຂ່ໃສ່ຖ້ວຍໃຫ້ອ້າຍ ເອົາເກືອແປ້ງນົວໃສ່ໃຫ້ອ້າຍ ແລ້ວກໍຄົນໆ ເຂົ້າໃຈບໍ່? ແລ້ວກໍເອົາໝໍ້ໄປຄ້າງໃສ່ເຕົາໄຟເນາະ ເອົານ້ຳມັນທອກໃສ່ໃຫ້ມັນເດືອດໆໜ້ອຍໜຶ່ງ ແລ້ວກໍເອົາໄຂ່ທອກລົງ. ຫຼັງຈາກນັ້ນແລ້ວກໍປີ້ນ ເຮັດທຸກຢ່າງບໍ່? ເອົາ ແລ້ວອ້າຍຊິທອດເອງ ໂອເຄ? ບໍ່ ສະຫຼຸບແລ້ວແມ່ນໃຜທອດ? ຕ້ອງວິວາແຫຼະ. ເອົາ ບ່າວສຸກລ້າງໄວໆເດີ ດຽວອ້າຍຊິໄປຕຽມໝໍ້ຂາງເນາະ. ແມ່ນບໍ່? ພາເຂົ້າເຈົ້າເອີ້ນວ່າຈັ່ງໃດກໍ? ປານ ປານ. ທາງບ່າວສຸກເດ? ກະເຜືອນ ພາເຂົ້າ ເຜືອນກໍແມ່ນເຜືອນນະ. ເຜືອນ ແຕ່ວ່າປານນີ້ກໍແມ່ນ ກໍວ່າ ແຕ່ວ່າດຽວນີ້ກໍພາເຂົ້າ ກະຕົກ ກະຕົກ ກະໂຕກ ລະແມ່ນອັນນ່າ ຄືຊົນເຜົ່າພວກອ້າຍນີ້ນະ ເປັນໄທຍ້ອຍໄທຫຍັງນີ້ ຄືເອີ້ນກະໂຕກ. ກະໂຕກແທ້ໆ ແຕ່ວ່າທາງອັນນ່າ ທາງບ່າວສຸກນີ້ຊິເອີ້ນເຜືອນເນາະ. ເຜືອນກໍແມ່ນເນາະ ເຜືອນນີ້ຊົນເຜົ່າຫຍັງວະ? ເມີຍບໍ? ເຜືອນນີ້ຊົນເຜົ່າແມ່ນ. ແມ່ນເນາະ ແມ່ນນີ້ເອີ້ນເຜືອນ. ກີ້ລະກີ້ ບໍ່ກີ້ລະເອົາກື ບໍ່ກືແມວກີ້ຫະ. ມັນມີສາມແທ້. ອ່ະ ເວລາໄປເລີຍ ເບິ່ງເລີຍ ເເຮົາຕ້ອງວິທີການຄົນອັນນີ້. ອ້າຍເຄີຍເປັນເຊຟຢູ່ພັດຕາຄານມາກ່ອນ. ຈັກໜ້ອຍມັນຊິບໍ່ແຊບ. ທົດລອງບໍ່ນະ? ມີການທົດລອງ. ອ້າຍເບິ່ງຄວັນມັນອອກແລ້ວກໍພໍແຮງລະ. ນີ້ ອັນນີ້ສູດບ່າວຕຽງເດີ ບ່າວຕຽງກຳລັງທອດໄຂ່. ເຮັດໃໝ່ໆໂລດເນາະ ມັນຈັ່ງອັນ ມາ ຈັ່ງຂົມ ຈັ່ງຂົມດີ. ແມ່ນ ຈັ່ງຂົມ. ເອົາ ບ່າວສຸກ ບາດນີ້ບ່າວສຸກໄປຕຳໝາກແຕງ. ດຳແລ້ວ ບໍ່ດຳບໍ່ແຊບ. ສາວໃສ່ຊຸດດຳ ຊ່າງມາງາມແທ້ນ້ອງຫຼ້າ. ນ້ອງມີຊື່ວ່າວິວາ ເປັນລູກສາວຫຼ້າຂອງພໍ່ແສງສີ. ຄັກບໍ່ເພງອ້າຍ? ໄດ້ເທົ່ານັ້ນ ໄດ້ແຕ່ງເພງຫັ້ນນະ. ພໍແລ້ວບໍ່ລະ? ແລ້ວແຕ່ເຈົ້າຊະ ອ້າຍທອດເດ້ ອ້າຍຕຽງທອດເດ້ ແລ້ວແຕ່ເຈົ້າ ຕາມໃຈເຈົ້າ. ໂອເຄ ຕຳເລີຍ. ເອົາ ບ່າວສຸກຈັດການ. ຊິມາເປັນເຂີຍສູ້ບໍ່? ຢາກເປັນບໍ່ເຂີຍສູ້? ວິວາວ່າເປັນເຂີຍສູ້ບໍ່ມີຄ່າດອງນະ. ແມ່ນບໍ່? ແມ່ນເນາະ ວິວາ ແມ່ນບໍ່? ເຂີຍສູ້ຢູ່ໜ້າຕານບໍ່ມີຄ່າດອງເລີຍເນາະ. ນີ້ຄືກັນເນາະ. ອໍ ເປັນນ້ຳມັນ ມັນຫຼາຍໂພດ. ຢ່າເວົ້າແມ່ ອ້າຍໄດ໋ເປັນຜູ້ທອດນະ. ຫ້າມຕິ. ແມ່ນຫຍັງ? ປີ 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 ເດີ ດຽວ ແລກຂອງໝົດ ເຫັນບໍ່? ອ້າຍທອດແລ້ວກໍໃຫ້ວິວາເປັນຜູ້ໄປລ້າງ ລ້າງອັນໝໍ້ຂາງຊື່ໆ. ບ່າວສຸກເນັ້ນຢ່າເຄັມ ຢ່າເຄັມ ເອີ ໄດ້ ເຈົ້າເຮັດແຕ່ລະເທື່ອ ມັນຢາກໄປທາງບ້ານເກີນໂລດນະນະ. ເອົາ ແຕ່ເຮົາມາກິນເຂົ້າເຊົ້າຢູ່ທີ່ບ້ານບ່າວກອງໄຊມື້ນີ້ ກໍມີຫຼານສາວຄົນງາມເພິ່ນເປັນຜູ້ຊ່ອຍໃນແຕ່ງກິນຂອງພໍ່ຕຽງ ພໍ່ຕຽງໃຊ້ປາກເຮັດ ສ່ວນກຳລັງຕຳ ແມ່ນ ປ້າ ໂອ້ ຍັງໃຫ້ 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 ແຮງກວ່າຊິມີຄົນເອົາກ້ອງມາເຍີງແນວນີ້. ແໝ ໃສ່ຈັກໝາກລະ? ຈັງຫວະ ໃສ່ໜ້ອຍເນາະ ໃສ່ໜ້ອຍ. ເອົາຕາມອາຍຸບໍ່? ປ້າ ຕາມອາຍຸບ່າວສຸກຫັ້ນນະ. ໂອ້ຍ ຢ່າ ຢ່າເຮັດ ບ່າວສຸກຫັ້ນກະອາຍຸ 20 20 ຕົ້ນໆ 20 ຕົ້ນໆ. ຊິໃຫ້ເບິ່ງສາວບ້ານ ບໍ່ຢູ່ບ້ານໄປອັດເຈົ້າຢູ່ໃສ? ພີ່ນ້ອງ ສາວບ້ານໂຊງກັບບ່າວສຸກ. ສາວບ້ານໂຊງບອກມາອັດນ້ອງແມ່ ບໍ່ຢູ່ບ້ານເນາະ ບໍ່ຢູ່ບ້ານໄປອັດເຈົ້າຢູ່ໃສ? ບັດເຮົາເມືອແລ້ວເຈົ້າໄປອັດຂ້ອຍເດີວ່າ ບ່າວສຸກ ໂອ້ຍ ສາວບ້ານໂຊງບອກໃຫ້ໄປອັດແລ້ວ ໄປອັດຄລິບ. ຈັກແລ້ວ ບໍ່ໄດ້ວ່າເອົາໄປອັດຄລິບ ເນາະ ໄປອັດນ້ອງແດ່ເດີ ລະເວົ້າ ເອົາໄປອັດແດ່ເດີ. ໃສ່ເກືອລະເບິ່ງແດ່ເດີ ຊີມກ່ອນໄດ໋. ເກືອກໍໃສ່ແລ້ວ ຈັກໜ້ອຍຢາກໃສ່ປາແດກອີກຫັ້ນນະ. ນ້ຳປາມີ ປາແດກມີ ເກືອມີ ໃສ່ເບິດທຸກຢ່າງເລີຍ. ອ້າຍຄິດວ່າບໍ່ໄດ້ໃສ່ປາແດກ ໃສ່ປາແດກອີກຫວາ? ບໍ່ ບໍ່ໃສ່ໄດ໋ ມັນເຄັມແລ້ວໄດ໋ ສ່ຳນັ້ນກໍໄດ້. ເອົາສົ້ມຫຍັງໃສ່? ຈັງຫວະ ບໍ່ມີເລີຍ ໄດ້ເລີຍ. ອັນນີ້ກໍໜ້າຈະ ໜ້າຈະເຄັມ ອັນນີ້ກໍໜ້າຈະເຄັມ. ຄັນມັນເຄັມມັນກໍໃສ່ໃຈມັນ. ຄືມັນຈາງໆ ຕາມເບິ່ງ ໜ້າຈະຈາງເນາະ. ມັນຄືຈາງ ໆ ຈາງບໍ່? ຈາງ. ຈັກໜ້ອຍຮອດໂມງລົດໂດຍສານມາເລີຍ. ຫຶ? ໃສ່ປາແດກໜ້ອຍໜຶ່ງ. ໂອ້ຍ ໄປຫາລາວກ່ອນເດີ. ບໍ່ ເຂົ້າມາມີສຽງແກ. ອ້າວ ລົດມາຮອດພີ້ແລ້ວຫວາ? ລາວຊິເປັນລາວເພິ່ນເລີຍ. ອ່ະ ໃຫ້ອ້າຍກອງໄຊຊີມເບິ່ງ. ຊີມເລີຍນະ. ແນ່ນອນ. ໄດ້ລະບໍ່? ໄດ້ກໍໄດ້ເລີຍນະ. ເອົາເລີຍເນາະ. ໄດ້ລະ. ອ່ະ ຖືວ່າສຳເລັດບາດ. ກິນເຂົ້າ. ແຊບບໍ່? ແຊບບໍ່? ສຳພາດ. ໂອ້ ຕຳໝາກແຕງແຊບຂະໜາດ ບ່າວຕຽງບໍ່ທັນໄດ້ກິນ. ຍັງບໍ່ທັນໄດ້ກິນອີກ. ແຊບກ່ອນແລ້ວ. ເອີ ດຽວໃຫ້ອັນ ອ້າຍກອງໄຊລອງເບິ່ງ ອ້າຍກອງໄຊ ມັນຄືສີຈືດໆແຫຼະ. ເປັນແນວໃດ? ຈາງບໍ່? ຈະຄືສາວບ້ານໂຊງເລີຍ. ແຊບເລີຍ. ແຊບ ພໍດີກິນ ພໍດີກິນນະ. ໂອເຄ ໂອເຄ. ສາວບ້ານໂຊງບອກໃຫ້ບ່າວສຸກມາຫຍັງກະ ມາອັດ ມາອັດ. ເອີ ສາວບ້ານໂຊງບອກວ່າ ມາອັດນ້ອງແດ່ເດີຢູ່ບ້ານ ບ່າວສຸກ ອີກ 2 ມື້ລາວຊິມາ. ເອີ ລາວຊິມາອີ່ຫຼີບໍ່ລາວວ່າ? ລາວຊິມາອີ່ຫຼີເດ້. ອັນອັດ ອັນອັດພາສາໜ້າຕາຊິຢ່າເດ້. ເປັນແນວໃດ? ເປັນແນວໃດ? ຄືກັນເດ້ເນາະ. ໃຫ້ກິນເຂົ້າກ່ອນ ກິນເຂົ້າ. ອ້າຍຕຽງຄຳເດີ ລາວບໍ່ກິນຫວາ? ທອດ. ເອີ ລາວບໍ່ກິນ. ເອີ ຢ້ານຕຸ້ຍ. ຮຽນຢູ່ໃນບ້ານ. ນີ້ພີ່ນ້ອງ ນີ້ວ່າເຮົາກຳລັງໄປໂຮງຮຽນແລ້ວ. ບໍ່ສຸກ ບໍ່ນຳໄປສົ່ງບໍ່? ຄັບ. ໄປຫາໝູ່ອີກ. ຕາຍແລ້ວ ໂອ້ຍ ຢູ່ບ້ານຍັງນຳມາສົ່ງ ຕາຍ ເຂົາເຂົ້າໃຈຜິດແລ້ວເນາະ ຢູ່ບ້ານເນາະ. ເອົ້າ ພີ່ວ່າບໍ່ແມ່ນໂຮງຮຽນຢູ່ທາງພີ້ຫວາ? ເອີ ເອ ບໍ່ທັນເຫັນຊ້ຳ ຍ່າງໄວໂພດ. ເອົາເຫັນສີເຮົາ. ເອີ ພີ່ນ້ອງ ໃນລະຫວ່າງທາງໄປ ເອີ ເອົາ ກຳລັງເຮັດຫຍັງ? ເອີ ກຳລັງເຮັດອັນໃດ? ກີ່ ສວຍ ສວຍເນາະ ແມ່ນກີ່ ສວຍຕຳຫູກ. ເອີ ເອີ ອັນຕົວແລ້ວແລ້ວ. ເອີ ຕົວສອງຫ້ອງກໍມີ. ເອີ ມີສາມຫ້ອງຫວາ? ສາມຫ້ອງກໍມີ ສອງຫ້ອງກໍມີເນາະ. ຕົວກຸກສາມກໍໃສ່ສາມ. ເອີ ກຸກສອງກໍໃສ່ສອງ. ເອີ ກຸກສອງເສັ້ນນະ ຫ້ອງເສັ້ນ. ເອີ ກີ່ນີ້ກໍຄືບ່ອນເຮົາເອົາຝ້າຍ ເອົາໄໝຫັ້ນເນາະ. ຝ້າຍ ຫຼອດຝ້າຍ ເປັນຫຼອດ ເປັນຫຼອດພີ່ນ້ອງ ເວລາເຮົາຕຳຫູກ. ກຽມເນາະ ກຽມເຮັດເນາະ. ເດ້ ບ່ອນເພິ່ນຕຳຫູກເນາະ. ເອີ ເດ້ ບ່ອນນີ້ເລີຍ ກຽມ ເພິ່ນກຽມເຮັດ. ສວຍເນາະ ເພິ່ນເອີ້ນສວຍ ສວຍ. ເອີ ເອົ້າ ຫຼາຍອັນຢູ່ເດ້ຫັ້ນເນາະ ພໍ່ເນາະ. ໂອ້ ຊຸດໜຶ່ງຫ້າຫົກອັນ. ເອີ ຊຸດຕຳ. ເອີ ກາສີເດ້. ເອີ ສີໜຶ່ງໃສ່ອັນໜຶ່ງ ສີໜຶ່ງໃສ່ອັນໜຶ່ງ. ເອີ ຂາວໃສ່ອັນໜຶ່ງ ເອີ ສີແດງໃສ່ອັນໜຶ່ງ ສີຄິວ ສີອິດ ວ່າຊັ້ນນະ. ບໍ່ ເຂົາເຈົ້າສັບສີ. ເອີ ວ່າຕາມລາຍນັ້ນລາຍນີ້ເນາະ ຕ້ອງໄດ້ໃຊ້ ໄໝໃຊ້ດ້າຍຫັ້ນຫຼາຍ ສີສັບ ສັບດຽວ. ໂດຍ ຂາວສັບສີແດງ. ເອີ ໂອ້ ມີຄົນມາຊື້ ຊື້ຫຍັງ? ຊື້ກະຖຸນ. ເບິ່ງພີ່ນ້ອງ ເບິ່ງຮ້ານຄ້າຢູ່ບ້ານນາຕານພີ່ນ້ອງ. ໂອ້ ຄັກຂະໜາດເລີຍ ມີຫຼາຍໆຢ່າງເລີຍ ມີກະຖຸນກໍມີເນາະ. ໂຮງຮຽນຢູ່ໃສ? ໂຮງຮຽນເຮົາຢູ່ໃສ? ເອີ ຢູ່ນີ້ບໍ່? ໃກ້ໆນີ້ບໍ່? ເອີ ເອີ ມາໄປເບິ່ງແດ່. ໂອ້ຍ ເບິ່ງໂຮງຮຽນ ຈັກໂມງເຂົ້າໂຮງຮຽນ? 8 ໂມງ. ອັນນີ້ຍັງບໍ່ທັນຮອດບໍ່? ອ້າວ 8 ໂມງປາຍແລ້ວ. ເອີ ອາຈານກຳລັງມາເນາະ. ອັນນີ້ກໍຄືໂຮງຮຽນ. ເອີ ເອີ ໂອ້ ສາວວີວາເຮົາເຂົ້າໂຮງຮຽນແຕ່ດົນແລ້ວພີ່ນ້ອງ ເພາະວ່າເພິ່ນຍ້າຍໄປກ່ອນແຕ່ດົນແລ້ວ. ເອີ ປົກກະຕິກໍເຂົ້າໂຮງຮຽນ 8 ໂມງເນາະ ແຕ່ວ່າອາຈານກໍກຳລັງມານັ້ນເອງ. ເອີ ພີ່ນ້ອງມາຮອດແລ້ວ. ເອີ ໂອເຄ ໂຊກດີ ໂຊກດີ. ພີ່ນ້ອງ ອັນນີ້ກໍຄືໂຮງຮຽນທີ່ວ່ານ້ອງວີວາຮຽນ. ເອົ້າ ອັນນັ້ນເປັນມັດທະຍົມຫວາ? ໂຮງຮຽນມັດທະຍົມຫວາ? ເອີ ເອີ ເປັນໂຮງຮຽນມັດທະຍົມນັ້ນເອງພີ່ນ້ອງ ມສ ນາຕານເນາະພີ່ນ້ອງ. ຄັກເລີຍ ຄັກໆເລີຍພີ່ນ້ອງ. ປະມານນີ້ ເອີ ກະກວ້າງພີ່ນ້ອງ ກະກວ້າງ ແລ້ວກະມີຮົ້ວແບບນັ້ນເລີຍເນາະ ອ້ອມແບບນັ້ນເລີຍ. ເຮົາຊື້ແນວໃດລະ? ຊື່ນາງພາມີ. ນາງພາມີເນາະ. ຮຽນ ມ.ໃດແລ້ວລະ? ມ.2 ມ.2 ແລ້ວ. ອ້າວ ຄືໃຫຍ່ແທ້ ຄົນສູງເນາະ ຄົນສູງເນາະ. ໂອເຄ ກຽມໄປໂຮງຮຽນແລ້ວບໍ່? ໂອເຄ ຂອບໃຈເດີພາມີ ຂອບໃຈພີ່ນ້ອງເດີ ຕາແພງຂະໜາດເລີຍ. ແມ່ນ ພີ່ນ້ອງ ອັນນີ້ກໍຄືເບຍຢາສູບ. ເພິ່ນກໍກຽມ ອັນນີ້ແມ່ນຖັງໜ້ອຍເນາະ. ເອົ້າ ອັນນີ້ແມ່ນປຸຍຫວາ? ແມ່ນ. ປຸຍຊື້ກຽມມາໃສ່ຢານະເນາະ. ແມ່ນ. ຢາສູບນັ້ນເອງພີ່ນ້ອງ. ຕົວນີ້ແມ່ນເຮົາກ້າເອົາບໍ່ ຫຼືວ່າໄປຊື້? ແບບແກ່ນບໍລິສັດເຂົາເອົາມາໃຫ້ ເຮົາກ້າເອງ. ເອົ້າ ມີບໍລິສັດເອົາມາໃຫ້ເຮົາປູກຫວາ? ແມ່ນ. ແລ້ວເຮົາກໍຮັບຊື້ອີກ. ແມ່ນ. ກໍສະດວກ ເຮົາມີແຕ່ເປັນຜູ້ບ່ອນປູກເນາະ ບ່ອນເປັນແຮງງານບ່ອນປູກ ບ່ອນນັ້ນ ແລ້ວເຂົາກໍມາເກັບ. ເຂົາເຈົ້າຮັບຊື້ເອງ. ເອົາເບ້ຍມາໃຫ້ ແລ້ວກໍມາຮັບຊື້ອີກ. ແມ່ນ. ຄືປຸຍ ຄືແມ່ນຫຍັງ ເຂົາອອກທຶນໃຫ້ບໍ່? ແມ່ນ ປຸຍເປັນຢາສີດເປັນອັນນັ້ນ ເຂົາອອກທຶນໃຫ້. ຕົວນີ້ເຮົາຊື້ເອງ. ຖັງນ້ຳນີ້ເນາະ. ຄັນວ່າບັດເຮົາໄດ້ອັນນັ້ນແລ້ວກໍຈັ່ງຊຳລະໃຫ້ເຂົາ. ແມ່ນ. ຄ່າປຸຍ. ຂອບໃຈ ຂອບໃຈ. ຈ້າ ຈ້າ.